ຄັກສຸດຍອດ. ໂອ້ ປັງ ນີ້ ງັບຂອງປ່າ ແກ້ຄາວ. ເອົາເນາະ ສະບາຍດີເນາະ ສະບາຍດີພີ່ໆເພື່ອນໆເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກໍຍັງຢູ່ບ້ານເນາະ ຕອນນີ້ກໍນັ່ງຢູ່ກະລາງເຮືອນເນາະ ກະລາງເຮືອນຂອງອາວກັບອາ. ແລະສຳລັບຄລິບນີ້ກໍບໍ່ມີຫຍັງມາກມາຍ ຊິພາມາເບິ່ງອັນນັ້ນ ສັດປ່າທີ່ບ່າວເປືອກໄດ້ ກໍຄືຟານນັ້ນເອງເນາະ. ຄືຕອນນີ້ເຂົາເຈົ້າກໍກຳລັງບໍລິຫານຢູ່ທ່ານ້ຳເນາະ ແມ່ນແຕ່ເຮົາຊິໄປເບິ່ງນຳກັນເນາະ. ເຂົາເຈົ້າກຳລັງທຳຄວາມສະອາດຟານໃຫຍ່ສຸດ. ເນື້ອຟານ ເນື້ອຟານພີ່ນ້ອງ. ມັນຖືກແຫ້ວບໍ່ ຫຼືວ່າບ່າວເປືອກຍິງ? ຖືກແຫ້ວ ຖືກແຫ້ວ ຖືກແຫ້ວເນາະ. ຂອງແທ້ ຂອງແທ້ທຸກຄົນ ສີ່ຕີນ ສີ່ຕີນ. ໂອ້ ບ່າວເປືອກນີ້ໝານອີ່ຫຼີ ສົມແລ້ວເປັນນາຍພານໃຫຍ່ຂອງໝູ່ບ້ານບ້ານເຮົາ. ບ່າວປອກຄືໄປຍ່າງ. ອໍ ເຮົາກໍມາທັນຕອນເຂົາເຜົານີ້ແຫຼະ. ອໍ ແຕ່ເຮົາຈະບໍ່ໄດ້ໄປຖ່າຍໃກ້ໆເນາະ ເພາະວ່າທາງຢູທູບເພິ່ນບໍ່ໃຫ້ເຮົາຖ່າຍໃກ້. ສີ່ຕີນ ສີ່ຕີນທຸກຄົນ ຊອຍຈຸ. ຂອງແທ້ມາແລ້ວທຸກຄົນ. ນາຍພານມານຊອຍຈຸ. ຖືວ່າສຳເລັດລຽບຮ້ອຍເນາະ ບ່າວເປືອກກັບບ່າວປອກບໍລິຫານ ແຕ່ເຂົາເອົາຂຶ້ນເທິງເຮືອນອີກ. ນີ້ເຮົາກໍຈະຕັດໃສ່ເນາະ ໃສ່ຟານໃຫຍ່. ຢ່າ ແມ່ດອກຕັກ. ອັນນີ້ເຄື່ອງປຸງສຳລັບເຮົາເຮັດແຈ່ວເນາະ ຫອມປ້ອມ ຫອມບົ່ວ ແລ້ວກະຂ່າ ເຮົາຕຳໄວ້ຮຽບຮ້ອຍ ໝາກເຜັດ ເຂົ້າຂົ້ວ. ສ່ວນໃນຄົກອັນນີ້ແມ່ນເກືອ ບ່າວເປືອກຕຳໄວ້ ຫົວເກືອເມັດໃຫຍ່. ຕຳໃຫ້ມັນແຫຼກກ່ອນ. ຊອຍຜັກຫອມ. ຊອຍນຳກັນ ຫອມບົ່ວກັບຫອມປ້ອມ. ຊີ້ນຍັດໃສ່ໝໍ້ ແລ້ວກໍເອົາໄປຕົ້ມ. ສ່ວນຂ່າສອງເບື້ອງອັນນີ້ແມ່ນໃຫ້ບ່າວເປືອກເນາະ ເພິ່ນເປັນເຈົ້າຂອງ ເຈົ້າຂອງແຮ້ວ ເຈົ້າຂອງແຮ້ວ ເຈົ້າຂອງແຮ້ວນີ້ໃຫ້ຂ່າສອງເບື້ອງ ເຫຼືອນັ້ນນີ້ແມ່ນຕົ້ມເບິດ ແລ້ວກະແບ່ງໃຫ້ຍາດຕິພີ່ນ້ອງ ແມ່ນໆ ຫຼືວ່າໃຫ້ໝູ່ບ້ານເນາະ ແບ່ງກັນ. ຊີ້ນທີ່ເຮົາປີ້ງກໍໜ້າຈະສຸກແລ້ວ. ເຫຼັກປີ້ງນີ້ດຳແຮງ. ສຸກແລ້ວສ່ຳນີ້. ປະເພດຊີ້ນຟານນີ້ ບາງຄົນກິນດິບກະໄດ້ ແຕ່ຢູ່ບ້ານເຮົານີ້ສ່ວນໜ້ອຍເຂົາຊິກິນດິບ ກິນສຸກມັນຈະດີກວ່າ. ປີ້ງຂອງເຮົາເນາະ. ເກືອເຮົາໃສ່ແລ້ວ. ໃສ່ເຂົ້າຂົ້ວ ໃສ່ພ້ອມກັນເລີຍກໍໄດ້. ໃສ່ພ້ອມກັນເລີຍເນາະ. ຂົ້ວ. ເບິ່ງ ມາລອງຊີມແຈ່ວກ່ອນ. ປອກຂອງເຮົາເນາະ. ຈະໄດ້ພໍດີບໍ່? ໂອ້ ພໍດີ ສຸດຍອດ ສຸດຍອດ ໃຫ້ເຂົ້າກ່ອນ. ພໍບ່າວເປືອກກະຍິນນ້ຳເຕົ້າ ເຕີມນ້ຳຢາກ່ອນ ນ້ຳຈາກທຳມະຊາດ ຈາກຕົ້ນໄມ້. ເຕົ້າ. ຢາກຫຍາບ ຫຍາບໜ້ອຍໜຶ່ງ. ນ້ຳເຕົ້າ ພໍ່ບ່າວເປືອກຍິນມາໃຫ້ໃສ່ຈອກ ອັນນັ້ນເຂົາໃສ່ນ້ຳດີໂດ. ໂອ້ ພໍດີ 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 ລອງເລີຍ ມາ ມາເທີນ ແລະ ກິນນ້ຳເຕົ້າຕ້ອງໄດ້ເອົາກັບ ອັນນັ້ນ ເນື້ອຜານ ເນື້ອຜານ ເນື້ອຜານ. ເປັນຄົນແລກເລີຍທີ່ກິນ. ນົກດູຄັກຕົວະ. ຖືວ່າສຳເລັດເນາະ ບໍ່ເປືອກຈັດ. ສຳເລັດ ສຳເລັດທຸກຄົນ. ໃສ່ສອງຖ້ວຍ. ຂອງແທ້ ຂອງແທ້. ຊື້ສອງຖ້ວຍ ແຈ່ວສອງຖ້ວຍ. ເຮົານັ່ງກິນກັນແມ່ນຢູ່ເທິງຊາດຫັ້ນແຫຼະ ກິນກັບຍາຕິພີ່ນ້ອງຂອງບໍ່ເປືອກ ກິນກັບອັນນັ້ນນ້ຳເຕົ້ານີ້ແຫຼະ. ລຸຍ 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 ເຮົາ ຂອງຢາກປາກຮອງເລີຍເດ້. ໂອ້ໂຫ ຄັກສຸດຍອດ. ໂອ້ ມີພານໃຫຍ່ ມີຜ້າບາດນຳ ບ່າວບິດນີ້ແຫຼະ ມາ ລູກຂອງເຮົາ ບ່າວບິດ ຜ້າບາດ ເປັນ ກາດນີ້ນະ ເພິ່ນ ມາກິນ ຜ້າບາດໃຫຍ່. ກໍຍັງສັ່ນ ຄຸຍມາເລີຍ. ມັນມາດຶງເຈັດເຮົາ ພໍລະໝ່ອມ. ມັນກໍແວະກໍບາດ ວິດຢາ ຢາ ຂ້າມ ວິດຢາ ວ່າໄອ ວິດຢາ ວ່າໄອ ທາງຕາຫວຽດນາມ ຢາເຫັນອີ່ ຍັງເຈີມສຸຂະພາບແຮງ ຍັງເຈີມ ມາແດ່ກໍໜ້າ ເລື້ອຍໆ ຢູ່ທຳງານໜັກ ນົກໂຊມ. ກໍວັກບຸນເຈັງນີ້ ບຸນເຈັງ ຄັກບໍ່ ຄັກດີ ສຸດຍອດເນາະ ມານາໄປຢາມອີກ. ລົມພັດແຮງ. ບໍ່ໄປຢາມນີ້ບໍ່ໄດ້ກິນ. ໄປອີກເດ້ ໄປດູໆເດ້ ຄັນວ່າໄປດູນີ້ບໍ່ໄດ້ກິນ. ຕາມຕົວອັດຕາ ຍັງໄປຈາຈະນາ ລວງເງີ ນີ້ ງັບຂອງປ່າ ແກ້ຄາວ ກິນແນວຄາວ ແກ້ຄາວ. ໂອເຄ ເປັນໄລເລີຍ. ນ້ຳທຳມະຊາດ. ມັນຈົງເປັນງານບັດ. ກໍຕິມາກກັນ ໄດ້ ຈັນປັບ ອາ ເຮົາຈັກ